ຄັບ ທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ. ສຳລັບມື້ນີ້ ຂ້າພະເຈົ້າເຂົ້າປ່າຄືເກົ່າ. ຈະເປັນຈັ່ງໃດການຫາກິນຂອງເຮົາ ສາມາດທຸກຄົນມາຕິດຕາມໄດ້ໃນການເຄື່ອນໄຫວຂອງເຮົາໃນມື້ນີ້. ໂອເຄ ທຸກຄົນມາຮັບຊົມໃຫ້ຍາວໆເລີຍ. ນົກອີ່ຫຍັງກໍບໍ່ມີເນາະ. ມີແຕ່ສຽງທຳມະຊາດຢ່າງດຽວເນາະທຸກຄົນ. ແລ້ວກໍຢູ່ລຸ່ມນັ້ນມີຫ້ວຍໃຫຍ່ເນາະ ຢູ່ລຸ່ມ ທຸກຄົນ. ຕາດ ທຳມະຊາດສວຍງາມເນາະທຸກຄົນ. ຂ້າພະເຈົ້າໄປລ່າສັດໃນຄັ້ງແລກໃນມື້ນີ້ເນາະ ໄປລ່າສັດ ແຕ່ວ່າບໍ່ໄດ້ເພາະສັດອີ່ຫຍັງ. ເມື່ອຍເນາະທຸກຄົນ ໃນການເຄື່ອນໄຫວຂອງເຮົາ.